ခုန ချောင်းထဲမှာ ပုံထားတဲ့ဟာတွေရော။ မဟုတ်ဘူးဗျ၊ ကျွန်တော်တို့က အပေါ်။ အပေါ်ဟုတ်လား။ ဖုန်းလိုင်းမယူလေ။ ဖုန်းလိုင်းမယူ။ ရ ဘာမှမဖြစ်ဘူးနဲ့။ ဝ့ၢ် ဖဲမ့ၢ်ဒဲကဝီၤ တၢ်မၤလၤကပီၤကညီနံၣ်ထီၣ်သီ လၢတၢ်ကျဲဘၣ်ကစးထီၣ်လံ။ အဝဲန့ၣ်ထံၣ်ဘၣ်လၢ တၢ်ကရၢတပူၤဘၣ်တပူၤ အဝဲသ့ၣ်မၤစးထီၣ်ဝဲ အဝဲသ့ၣ်ပာ်ဖှိၣ်ထီၣ်သးလံ။ အဝဲန့ၣ်မ့ၢ်ဒီးပပှၤကလုာ် ใจยืนตรงเคารพธงชาติ ด้วยความภาคภูมิใจในเอกราช และความเสียสละของบรรพบุรุษไทย ทั้งหมดพนมมือ อะระหังสัมมา နဘၣ်အိၣ်လၢဖီလာ်တၢ်ချၢ နလဲၤလၢကယွၤ နဘၣ်အိၣ်ဝဲန့ၣ်ကီ တနီၤနီၤကအိၣ်ဖးယံာ်ညါ သုတဝံကၢၢ်ဝံ တကၢၢ်တကျူဘၣ်နီၤ လၢတၢ်ဂၢၢ်တၢ်ကျံကျါ သုအဲၣ်ပာ်ဖျါထီၣ်တၢ်ဃူတၢ်ဖိး တၢ်အဲၣ်ဘၣ်တၢ်ကွံ လၢပကညီနံၣ်ထီၣ်သီတဂီၤညါအံၤန့ၣ် ပစံးဘျုးဘၣ်သုဒိၣ်မး ဒီး ပကွဲမုာ်ဘၣ်သရၣ်မုၣ်လါဖိဒီးပှၤသးစၢ်သ့ၣ်တဖၣ်နီၤ လၢကဟဲမၤလၤကပီၤဝဲ ဖံဖုမိၢ်ပၢ် လၢမုၢ်ဂီၤဒီးနၣ်ရံၣ်ဆၢကတီၢ်န့ၣ်အံၤန့ၣ် ပဟ့ၣ်လီၤတၢ်ဆၢကတီၢ်လၢအဝဲသ့ၣ်စုပူၤလီၤ. အနုပညာတွေ အကုန်လုံးက ສະບາຍດີ ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງຊາວຢູທູບເບີທັງຫຼາຍ. ບັນຍາກາດກະຊິໜາວແລ້ວພີ່ນ້ອງເອີຍ ຕອນນີ້ຢູ່ທີ່ -10 ອົງສາ ອຸນຫະພູມ ຫິມະຕົກເຕັມເລີຍ. ກະຈັ່ງໃດກະດູແລສຸຂະພາບໃຫ້ກັນ. ກະເປັນໃດພີ່ນ້ອງ ເມື່ອໄດ້ເຫັນຄລິບນີ້ລົງໄປ ກະຄືເປັນຄລິບທີ່ພີ່ນ້ອງຊາວກະຫຼ່ຽງ ທີ່ວ່າຈະໄດ້ເປີດອີກປະເທດໜຶ່ງ ກະຄືຍາດອອກໄດ້ມາຈາກພະມ້າ. ຕອນນັ້ນກະຕໍ່ສູ້ກັບປະເທດພະມ້າ ຄືພະມ້ານີ້ຈະດຶງໃຫ້ເຂົ້າໄປຢູ່ກັບປະເທດພະມ້າ ແຕ່ ເຂົາບໍ່ຍອມເນາະ ກໍຄືທະຫານຂອງເຂົາບໍ່ຍອມ ສູ້ມາຈົນແບບອີຫຼາກອີເຫຼືອ ພີ່ນ້ອງເອີຍ ເທົ່າທີ່ໄດ້ເຫັນໃນຄລິບ ຄືພີ່ນ້ອງກະຫຼ່ຽງນີ້ກະລຳບາກສຸດ ພີ່ນ້ອງເອີຍ ຕອນທີ່ເປັນສົງຄາມກັບພະມ້າ ລຳບາກແຮງ ບາງທີນີ້ຈົນໄດ້ວ່າ ປະຊາຊົນນີ້ໄດ້ຂ້າມນ້ຳ ລອຍນ້ຳໄປຂ້າມຢູ່ປະເທດໄທ ກໍຄືເພິ່ງພາປະເທດໄທນັ້ນລະ ເອົາຈິງໆ ກໍຄືເຂົາເຈົ້າໄດ້ເພິ່ງພາປະເທດໄທ ເພາະສະນັ້ນເຂົາເຈົ້າຈຶ່ງໄດ້ນັບຖືປະເທດໄທເປັນອັນດັບໜຶ່ງໃຫ້ກັບຊາວກະຫຼ່ຽງນັ້ນລະ ເຫັນໃນຄລິບກໍຄືເຂົາຈະເອົາບຸນພະບຸລຸດຂອງໄທມາຖວາຍ ເພາະວ່າຕອບແທນບຸນຄຸນທີ່ວ່າເຂົາເຈົ້າໄດ້ເພິ່ງພາອາໄສຫັ້ນນະ ກໍຄືໄດ້ຂ້າມໄປປະເທດໄທໃນຊ່ວງໜຶ່ງ ປະເທດໄທກໍໃຈດີພີ່ນ້ອງເອີຍ ເຫັນໃນຄລິບໃຈດີເດ້ ກໍຄືຊາວກະຫຼ່ຽງຂ້າມຈາກເຂດເນາະ ມາອາໄສຢູ່ທີ່ເຂດຂອງເຂົາເຈົ້ານະ ເຂົາເຈົ້າກໍເອົາ ບາງທີນີ້ໄດ້ເອົາທີ່ຄົນເຈັບນະໄປປົວກໍມີ ແມ່ນບໍ່ພີ່ນ້ອງ? ເທົ່າທີ່ໄດ້ເຫັນ ແລ້ວກໍເອົາແນວກິນມາໃຫ້ພີ່ນ້ອງຊາວກະຫຼ່ຽງຫຼາຍໆຄົນ ຄືບອກເລີຍວ່າປະເທດໄທນີ້ໃຈດີທີ່ສຸດລະ ໃນການເຄົາລົບນັບຖືເພື່ອນບ້ານ ແຕ່ທີ່ເຂົາບໍ່ນັບຖືຕອນນີ້ກໍຄືພີ່ນ້ອງຊາວກຳປູເຈຍ ກໍຄືປະເທດໄທອາດຈະບໍ່ຕ້ອນຮັບແລ້ວຕອນນີ້ ແມ່ນບໍ່ພີ່ນ້ອງວ່າ? ຕາມທີ່ເຫັນ ແຕ່ຖ້າເປັນພະມ້າ ຄື ຫຼືວ່າຊາວກະຫຼ່ຽງນີ້ ເຂົາເຈົ້າຕ້ອນຮັບຢ່າງດີ ບໍ່ຕ່າງຈາກພີ່ນ້ອງລາວຫັ້ນລະ ກໍອາດຈະມີບັນຫາແດ່ເລັກໆນ້ອຍໆຫັ້ນລະ ເພາະວ່າ ແຕ່ກໍບໍ່ເປັນຫຍັງ ບໍ່ເຖິງຂັ້ນກັບກຳປູເຈຍເນາະ ກຳປູເຈຍນີ້ເຂົາເຈົ້າຈະບໍ່ເອົາແລ້ວຕອນນີ້ ກໍຄືບາງແຮງງານນີ້ໄລ່ກຳປູເຈຍກັບເລີຍແບບນີ້ນະ ເພາະວ່າມັນມີບັນຫາແຮງກັບກຳປູເຈຍ ປະເທດໄທຄືຊິບໍ່ຕ້ອນຮັບ ຖ້າເປັນກຳປູເຈຍນະ ຖ້າເປັນກຳປູເຈຍນະ ແຕ່ອັນນີ້ເປັນຊາວກະຫຼ່ຽງ ກໍຄືຊາວກະຫຼ່ຽງນີ້ຕໍ່ສູ້ແບບ ໂອ້ ພີ່ນ້ອງເອີຍ ແຕ່ວ່າຍອມຮັບວ່າເກັ່ງ ທະຫານຂອງເຂົາເກັ່ງ ເພາະວ່າຈົນນຳມາເປັນໄຊຊະນະໃຫ້ກັບປະເທດໂຕເອງມາໄດ້ ຈົນສາມາດໄປ ຕອນນີ້ນະ ໄດ້ເປີດເປັນປະເທດອີກປະເທດໜຶ່ງ ກໍຄືປະເທດໃໝ່ລ່າສຸດເລີຍ ໄດ້ເປີດມາຮຽບຮ້ອຍແລ້ວພີ່ນ້ອງເອີຍ ກໍຄືທຸກຄົນຊາວກະຫຼ່ຽງກໍດີໃຈ ແລະກໍເປັນພາກພູມໃຈ ກໍພາກັນສ້າງສັນ ແລະກໍສະແດງໃຫ້ກັບຊົນເຜົ່າຂອງຕົວເອງເປັນທີ່ຮຽບຮ້ອຍ ໄດ້ອອກຈາກພີ່ນ້ອງພະມ້າຮຽບຮ້ອຍແລ້ວ ຕອນນີ້ເປັນປະເທດໃໝ່ອີກປະເທດໜຶ່ງ ແລະກະເຂົາເຈົ້າຈະນັບຖືປະເທດໄທ ຕາມທີ່ເຫັນ ນັບຖືປະເທດໄທຫຼາຍທີ່ສຸດ ເພາະວ່າເຂົາມີບຸນຄຸນໃຫ້ແກ່ປະເທດໄທ ທີ່ວ່າຕອບແທນກັບພີ່ນ້ອງ ນັ້ນລະ ພີ່ນ້ອງຊາວກະຫຼ່ຽງ ໃນຊ່ວງໄລຍະໜຶ່ງທີ່ວ່າໜີຈາກສົງຄາມຂອງພະມ້າ ທີ່ວ່າເອົານັ້ນມາລົງໃສ່ບຶມ. ຈັ່ງໃດກະຝາກຄວາມດີໃຈນຳພີ່ນ້ອງຊາວກະຫຼ່ຽງຫຼາຍໆເດີ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກະຖ້າເບິ່ງນຳກັນຕໍ່ໄປ ປະເທດເລັກໆນີ້ອາດຈະກາຍເປັນປະເທດໃຫຍ່ໂຕ ເຮັດໃຫ້ຫຼູຫຼາກະມີ ຫຼືທຸກຄົນຄິດວ່າແນວໃດ? ຄິດວ່າມັນຊິສາມາດໄປຕໍ່ບໍ່ ໃຫ້ກັບປະເທດຂອງເຂົາເຈົ້າຫັ້ນນະ? ແຕ່ຂ້ອຍຄິດວ່າໜ້າຈະໄດ້ຢູ່ ໄປຕໍ່ໄດ້ຢູ່ເນາະ ເທົ່າທີ່ເຫັນ. ທຸກຄົນຄິດວ່າຈັ່ງໃດ? ອາດຈະໄປຕໍ່ ຫຼືຈະກາຍເປັນພະມ້າມາຄວບຄຸມຄືເກົ່າ? ທຸກຄົນວ່າແນວໃດ? ກະສາມາດຄອມເມັນລົງຊ່ອງບ່າວວັນໄຊບັນນາໄດ້ເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ກະບ່າວວັນໄຊບັນນາຂໍກ່າວຄຳວ່າສະບາຍດີເດີ.